ສະບາຍດີທຸກຜູ້ທຸກຄົນເນາະ. ມື້ນີ້ເນາະ ຜູ້ຂ້າຊິມາກິນຊອຍຈຸເນາະ ພີ່ນ້ອງເຮົາເນາະ ມື້ນີ້ເນາະ. ສະບາຍດີ ສະບາຍດີທຸກຜູ້ທຸກຄົນເລີຍ. ສະບາຍດີຄົນທັງບ້ານທັງເມືອງເຮົາເນາະ ມື້ນີ້ເນາະ. ມື້ນີ້ມື້ເຂົ້າພັນສາເນາະ ພີ່ນ້ອງເຮົາ ໂຢວັນໄຊ ຫຼືວ່າໂຢຄົນລ່າຂວັນເນາະ. ມື້ນີ້ມາຊອຍຈຸ ກິນຊອຍຈຸແບບແຊບໆເລີຍມື້ນີ້ເນາະ. ກໍບໍ່ເຄີຍກິນນຳເພິ່ນຈັກເທື່ອ ຕັ້ງແຕ່ເກີດມາ ກຳລັງຊິກິນມື້ນີ້ລະ ວ່າຊັ້ນສາເນາະ ພີ່ນ້ອງເຮົາ. ຊີ້ນກໍຊີ້ນສົດໆເລີຍ ຊື້ມາຈາກທ້ອງຕະຫຼາດເຮົາມື້ນີ້ນະ ສົດໆເລີຍ ກິນແບບແຊບໆເລີຍ ພີ່ນ້ອງເຮົາ. ມີຕັບ ມີຍໍ ມີສາມພັນລືບ ມີຜັກແຄນາເນາະ ພີ່ນ້ອງເຮົາເນາະ. ແຊບໆເລີຍ ວ່າກັນໄປເນາະ ພີ່ນ້ອງເຮົາ ມື້ນີ້ເນາະ. ຈັ່ງໃດກໍຈັ່ງໃດເນາະ ພີ່ນ້ອງເຮົາ ມື້ນີ້ຊິໄດ້ມາຊອຍຈຸ ກິນຊອຍຈຸໃຫ້ເບິ່ງກັນວ່າຊັ້ນຊະ ມັນຊິແຊບປານໃດ ມັນຊິນົວປານໃດເນາະ. ໂອ້ ເຫັນຊີ້ນຈັ່ງຊີ້ເນາະ ຄິດຮອດອີ່ແມ່ເດ້ ແມ່ຂ້ອຍເນາະ. ກິນເຂົ້າກິນນ້ຳແລ້ວບໍ່ເດ້ ແມ່ນີ້ເນາະ ຄິດຮອດເພິ່ນເດ້ ຢູ່ນຳຄົງຊື່ຄົນເຮົາພຸ້ນລະ. ໂອ້ຍ ນ້ຳລາຍໄຫຼແລ້ວ ບໍ່ທັນໄດ້ຊົດກໍໄດ້. ຄັກອີ່ຫຼີເດີ. ຈຳພວກເຂົາວ່າຊອຍຈຸ ຊອຍຈຸ. ແມ່ຂ້ອຍ ຄລິບແລກເນາະ ພີ່ນ້ອງເນາະ. ມີຜັກຫອມອີກດ້ວຍ. ແຊບໆເລີຍ ເຂົ້າກະຕິບບັກໃຫຍ່ມາເລີຍ. ຫອມແດງ ຫອມແດງ. ຊອຍຈຸ ແຈ່ວເປ້ຍ ແຈ່ວເປ້ຍແຊບໆເລີຍ ພີ່ນ້ອງເຮົາ. ເວົ້າຄຳເຂົາບໍ່ທັນ ຄຳເຂົາໃຫຍ່ຫຼາຍວ່າຊັ້ນສະ. ແມ່ຂ້ອຍກິນເຂົ້າແລ້ວບໍ່ເດ້ ປານນີ້ເນາະ ຄິດຮອດເພິ່ນເດ້. ມັນແຊບມັນນົວເດ້ ພີ່ນ້ອງເອີຍ. ຂອງແຊບອີ່ຫຼີເດີ. ເປັນໄຖນາກໍມີເນາະ. ມາເດີພີ່ນ້ອງເຮົາເດີ ແຊບກໍແຊບເດີນີ້ເດີ. ບໍ່ເຊື່ອກໍລອງກິນເບິ່ງພີ່ນ້ອງເຮົາ. ຂະໜາດກິນຢູ່ແທ້ໆ ຍັງນ້ຳລາຍໄຫຼພີ່ນ້ອງເນາະ. ກໍຖືພວກບໍ່ທັນກິນນຳຜູ້ຂ້າ. ເບິ່ງເອົາ. ແຊບອີ່ຫຼີພີ່ນ້ອງເອີຍ ແຊບເປັນຕາໜ່າຍເລີຍວ່າຊັ້ນຊະ ພີ່ນ້ອງຂ້ອຍ. ຊີ້ນກໍຊື້ມາໃໝ່ໆເລີຍ ຊີ້ນຂອງສົດເດີ. ຂອງຄັກໆເລີຍພີ່ນ້ອງເຮົາ ຂອງແຊບໆເດີ. ແຊບອີ່ຫຼີໂອ້ຍ ເປັນຜັກຫອມເລີຍ ພີ່ນ້ອງເອີຍ ແຊບເປັນຕຳນານເລີຍ. ຜັກກະທຽມ. ຂອງແທ້ເລີຍ ກິນກະທຽມເຂົ້າໄປອີກພີ່ນ້ອງເຮົາ. ບໍ່ມີໃຜຄືຜູ້ໃດອີກເນາະ ການກິນການຢາກກໍໄດ້. ຕັບ ຕັບ. ຂອງແທ້ເລີຍ ເອີຍ. ກິນກະທຽມແດງ ມີປະໂຫຍດເນາະພີ່ນ້ອງເນາະ. ກະທຽມແດງ ກະທຽມນີ້ມັນມີປະໂຫຍດພີ່ນ້ອງເຮົາ ບຳລຸງຮ່າງກາຍ ທຸກຢ່າງແມ່ນບຳລຸງເບິດ. ຄິດຮອດພີ່ນ້ອງປ້ອງປາຍເດ້ເນາະ ທີ່ຢູ່ເມືອງໂຂງເຊໂດນເຮົາ ກິນເຂົ້າແລ້ວບໍ່ເດ້ປານນີ້ເນາະ ສ່ວນຍັງລົງດຳໄຮ່ດຳນາຢູ່. ຜັກກໍປູກເອງເດ້ພີ່ນ້ອງ ປູກເອງ ສວນຄົວເອງ. ເພາະວ່າຜູ້ຂ້າເປັນຄົນມັກປູກຜັກ ວ່າຊັ້ນຊະ. ຊອຍຈຸເນາະ ນີ້ເນາະ ເຂົາເອີ້ນວ່າຊອຍຈຸ ນີ້ລະ ມື້ນີ້ແຫຼະກຳລັງໄດ້ກິນວ່າຊັ້ນຊະ. ຂອງແທ້ໆເລີຍ ຂອງສົດໆເລີຍນີ້ ເອີຍ. ຜັກຍອງເຂົ້າໄປພີ່ນ້ອງເຮົາ. ເພຍກະເພຍຂົມໆ. ມື້ນີ້ມື້ເຂົ້າພັນສາເນາະພີ່ນ້ອງເນາະ. ມາເດີ ມາກິນຊອຍຈຸນຳກັນເດີ ມາກິນນຳກັນເດີພີ່ນ້ອງເດີ ແຊບໆຈັ່ງຊີ້ນີ້. ກິນກັນຫຼາຍໆຄົນແຊບ. ແຊບທີ່ສຸດເລີຍ. ຝົນເຮົາກໍຕົກເລີຍເນາະ ຝົນເນາະ. ຄັກອີ່ຫຼີ ຝົນນີ້ກໍໄດ້ ຕົກແທ້ຕົກວ່າ ຕົກເປັນຕາໜ່າຍອີ່ຫຼີເນາະ ຄັນໄດ້ຕົກກໍໄດ້. ຄັນບໍ່ຕົກກໍເປັນເດືອນ ເປັນ 2 ເດືອນກໍບໍ່ຕົກ. ຄັນໄດ້ຕົກກໍ ໂອ້ຍ ອີ່ແມ່ຂ້ອຍ ເບິດເລີຍ. ແຊບອີ່ຫຼີ ອະຫຼໍ ແຊບເປັນຕາໜ່າຍເລີຍວ່າຊັ້ນຊະ. ສຸດຍອດເລີຍ ກະທຽມແດງ. ສຸດຍອດກະທຽມແດງ ສຸດຍອດ ສາມພັນເຫຼືອບ ຄັນໄຊນາ ພີ່ນ້ອງເຮົາ. ແຊບເອີຍ ຮອດໄປຢູ່ທາງບ້ານແຮງເດ້ ຮອດພໍ່ຄືຮອດແມ່ຂ້ອຍເດ້. ຢາກໃຫ້ເພິ່ນກິນແຊບໆເນາະພີ່ນ້ອງເນາະ ເພິ່ນກໍເຖົ້າແລ້ວ. ຫອມຕ້ອມ. ຄິດຮອດຕອນຍັງບ່າວເດ້ ໄປຫາຫຼິ້ນບຸນບ້ານນັ້ນບ້ານນີ້ ແຕ່ຄາວສະໄໝຍັງນ້ອຍແຕ່ກີ້ເນາະ ໄປຫາຫຼິ້ນບຸນທ່ຽວບຸນເດືອນສາມເດືອນສີ່ ໄປຫາເຕັ້ນຫາດີດວ່າຊັ້ນຊະ ຍືດແຂ້ງຍືດຂາ ຍືດເສັ້ນຍືດສາຍ. ຄາວສະໄໝຍັງໜຸ່ມຍັງນ້ອຍ. ກິນຊີ້ນໝ່ອງຫັ້ນໝ່ອງນີ້ເນາະ ບ້ານນັ້ນເມືອງນີ້ ໄປທຸກທີບເລີຍ. ແຊບຫຼາຍ. ຂອງແທ້ເລີຍພີ່ນ້ອງເອີຍ ຂອງສົດໆເລີຍ. ເດີນບຸນຕະກີ້ກິນອັນນີ້ລະ ກິນລາບໝາເຟືອ ກິນເຮືອນໃດກໍກິນເອົາຄືກັນ. ຂອງແທ້ເລີຍພີ່ນ້ອງ ເອົາສົດໆຮ້ອນໆເລີຍ. ແຊບເດີ ຜູ້ໃດຢາກມາເດີ ຜູ້ໃດຢາກມາກິນນຳກັນເດີພີ່ນ້ອງເດີ ວ່າມາກິນນຳກັນເລີຍ. ຂອງແຊບໆເລີຍ. ເອົາເລີຍ ນັ່ງ ນັ່ງເລີຍ ລົງມານີ້ກ່ອນ ລົງມານີ້ກ່ອນ. ເຜັດຄັກພີ່ນ້ອງເອີຍ ເຜັດຄັກເຜັດແນ່ອີ່ຫຼີເນາະ. ເຜັດເປັນຕາໜ່າຍເລີຍພີ່ນ້ອງເຮົາ. ແຊບ ແຊບເດີ ມາເດີ ມາກິນນຳກັນເດີ ແຊບຄັກແຊບແນ່ອີ່ຫຼີ. ແຊບເປັນຕາໜ່າຍເລີຍພີ່ນ້ອງເຮົາ. ຜັກກະລ້າງບໍ່ເບິດ ຢາກແຮງຫຼາຍພີ່ນ້ອງເຮົາ. ເອົ້າ ເອີ້ຍ. ກິນໃຫ້ມັນສ່ວງວ່າຊັ້ນຊະ. ສົມໃຈຢາກອີ່ຫຼີອະຫຼໍ. ຊອຍຈຸ ຊອຍຈຸ ຊອຍຈຸແຊບໆເດີພີ່ນ້ອງ. ໃຜບໍ່ໄດ້ກິນກໍຂໍຮ້ອງຂໍໄຫ້ເນາະພີ່ນ້ອງເນາະ. ແຊບແທ້ແຊບວ່າອີ່ຫຼີ. ເກີດມາແຕ່ທ້ອງພໍ່ທ້ອງແມ່ກຳລັງກິນມື້ນີ້ແຫຼະ ຊອຍຈຸນີ້ ຕົວນີ້ມັນແຊບຄັກ. ແຊບອີ່ຫຼີເດີພີ່ນ້ອງເດີ. ເພຍຂົມໆ ບາດນີ້ ແມ່ເອີຍ ໝາກພິກກໍມາເຜັດໆ ອີກບາດນີ້ ບໍ່ຢາກເວົ້າເລີຍ ຄັນເວົ້າແລ້ວມີຄົນຢາກນຳວ່າຊັ້ນຊະ. ນີ້ ຜັກ ນາງເອີຍ ມາເບິ່ງໃຫ້ຂ້ອຍນະ ມັນໄດ້ຈັກນາທີແລ້ວ ໄປລູກໄປ. ສີ່ ຫ້າ ສີ່ ເອົາບໍ່? ສະບາຍດີເດີພີ່ນ້ອງເດີ ອັນນີ້ຂໍອຳລາກ່ອນເດີ ບາດນີ້ເດີ. ຄລິບນີ້ກໍພຽງເທົ່ານີ້ເນາະພີ່ນ້ອງເນາະ ສະບາຍດີ.